ສຳບາຍດີພີ່ນ້ອງ ປ້ອງປາຍເບິດທຸກຜູ້ທຸກຄົນເດີ ມື້ນີ້ມາວັດພີ່ນ້ອງ ເຂົ້າວັດມາ ວັດບ້ານດົງກວາງ ນີ້ ເມືອງປາກກະດິງ ແຂວງບໍລິຄຳໄຊ ພີ່ນ້ອງ ບ້ານດົງກວາງ ມາຫຼິ້ນ ນີ້ຄືນ້ຳຂອງພີ່ນ້ອງເອີຍ ນ້ຳຂອງຍາມນີ້ມັນແຫ້ງ ກໍເປັນຫາດຢູ່ກາງຂອງເລີຍ ນ້ຳຂອງນັ້ນນີ້ ບ້ານດົງກວາງ ທາງນັ້ນນະ ຊິເປັນຝັ່ງໄທພີ່ນ້ອງເອີຍ ຕົງກັບບ້ານແພງພີ່ນ້ອງເອີຍ ທາງບ້ານແພງ ຕຳບົນບ້ານແພງ ອຳເພີເນາະ ອຳເພີບ້ານແພງ ຈັງຫວັດນະຄອນພະນົມ ພີ່ນ້ອງເອີຍ ມາຖ່າຍຕອນທ່ຽງພີ່ນ້ອງ ເຂົ້າມານັ່ງຫຼິ້ນບ້ານດົງກວາງ ນີ້ຄືວັດເພິ່ນພີ່ນ້ອງເອີຍ ນີ້ມີບ່ອນໃຫ້ນັ່ງຫຼິ້ນອີກ ວັດບ້ານດົງກວາງພີ່ນ້ອງເອີຍ. ບ່ອນນັ່ງຫຼິ້ນເຢັນແຄມຂອງເນາະ ຢູ່ນີ້ກໍເຢັນພີ່ນ້ອງເອີຍ ໃຜເຄີຍໄດ້ມາເຫັນແດ່ ບ້ານດົງກວາງ ມັນຊິມີວິວສວຍໆງາມໆ ພີ່ນ້ອງເອີຍ ຍາມແລງນີ້ມີຄົນມາຂາຍຈ້າມເອັນ ປີ້ງຈີນ ຕາມແຄມຂອງພີ່ນ້ອງເອີຍ ຫຼາຍຮ້ານຄ້າພີ່ນ້ອງເອີຍ ເຮົາລະໄດ້ມາຕອນທ່ຽງ ຫຼາຍມື້ກ່ອນຊິໄດ້ມາຖ່າຍເອົາຕອນນັ້ນ ຕອນແລງໆ ພີ່ນ້ອງເອີຍ ຈັ່ງມີຄົນມາຫຼິ້ນ ບາງຄົນກໍມານັ່ງກິນເບຍ ກິນຈີເອັນ ແຄມຂອງ ນັ່ງຫຼິ້ນຊົມວິວພີ່ນ້ອງເອີຍ ຄົນບໍ່ມີວຽກ ທາງນັ້ນລະຝັ່ງໄທພີ່ນ້ອງເອີຍ ໂອ້ ເບິ່ງ ຊູມໃຫ້ເບິ່ງກ່ອນ ໄທ ກ້ອງກໍບໍ່ແຈ້ງພີ່ນ້ອງເອີຍ ກ້ອງມົວ ບໍ່ເຫັນ ບໍ່ແມ່ນໄອໂຟນພີ່ນ້ອງເອີຍ ເປັນຫາດຄົນລົງຫາປາພີ່ນ້ອງເອີຍ ໂອ້ ບໍ່ເຫັນດອກ ໄກໂພດ ຂະມິມ ໂອ້ ຄົນລົງຫາປາ ເອົາ ພີ່ນ້ອງເນາະ ເອົາລະ ມື້ໜ້າກ່ອນຊິມາຖ່າຍຍາມແລງພີ່ນ້ອງເອີຍ ຖ່າຍເອົາວິວເວລາຄົນມານັ່ງຫຼິ້ນນັ່ງຫົວ ນ້ອງເອີຍ ຄລິບນີ້ສ່ຳນີ້ກ່ອນ.